ແບບວ່າເອົາທີ່ຕາມຄວາມຖະໜັດເນາະ ພີ່ນ້ອງເນາະ. ກະຢືນຕຳ ນັ່ງຕຳ ຕີລັງກາຕຳ ກະກິນໄດ້ຄືເກົ່າ ພີ່ນ້ອງເນາະ. ເຮັດ ປັບ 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 ອຸ້ຍ ຢ້ານເດີຂ້ອຍ. ພີ່ນ້ອງເນາະ ຕັດພາບເຂົ້າມາ ປ້າຍແລກແຫກໝານກັບບ້ານສາວຄຳເນາະ ແມ່ລ້ຽງດ່ຽວອີກແລ້ວ ພີ່ນ້ອງເນາະ. ນີ້ແຫຼະ ບ້ານຊ່ອງເພິ່ນກໍໄດ້ເຂົ້າມາອັບເດດໃຫ້ພີ່ໃຫ້ນ້ອງໄດ້ເບິ່ງ ພີ່ນ້ອງເນາະ. ອັນນີ້ກໍເປັນທາງບ້ານຫ້ວຍຍືງເດີ ພີ່ນ້ອງເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ ບ້ານຫ້ວຍຍືງເນາະ. ກ່ອນເລີຍຂົວເຊບັງຫຽງ ແລ້ວກໍລ້ຽວຊ້າຍໜ້ອຍໜຶ່ງ ພີ່ນ້ອງເນາະ. ຕົງເຂົ້າມາແລ້ວກໍເລີຍຫົວຂົວອີກ ຫຼືວ່າສະພານ ພີ່ນ້ອງເນາະ. ຕົງເຂົ້າມາແລ້ວກໍລ້ຽວຊ້າຍເນາະ ເນາະ. ຈັກອັນ ເພິ່ນຊິຮູ້ຫຼືບໍ່ ພີ່ນ້ອງເນາະ. ໃຜຈະເຂົ້າມາຫຼິ້ນມາແອ່ນນຳສາວຄຳເພິ່ນເນາະ ພີ່ນ້ອງເອີຍເນາະ. ໂອ້ ໂມເດີນໄມ້ເດ້ ພີ່ນ້ອງເນາະ. ເປັນອີກຫຼັງໜຶ່ງເນາະ ໃນໝູ່ບ້ານນີ້ທີ່ມີໂມເດີນເນາະ. ອັນນັ້ນເປັນໂມເດີນດິນ ພີ່ນ້ອງເນາະ. ເປັນບ້ານຊ່ອງຂອງຊາວບ້ານເພິ່ນເນາະ. ໂອ້ ເພິ່ນຊິສ້າງຂຶ້ນອີກສອງຫຼັງຕິດກັນເລີຍ ພີ່ນ້ອງເນາະ. ໜ້າຊິເປັນໂມເດີນອີກເດີເນາະ. ເຂົ້າມານີ້ກະເລິກເຕີບເດ້ ພີ່ນ້ອງເນາະ ປະມານ 2-3 ຫຼັກ ຫຼືວ່າ 2-3 ກິໂລພຸ້ນແຫຼະເນາະ ຈາກທາງໃຫຍ່. ໄກເຕີບຢູ່ ພີ່ນ້ອງເນາະ. ຂຶ້ນເຂົາລົງເຂົາ ທັງຂຶ້ນທັງລົງກໍຍາກ. ຕາມສະພາບເບິ່ງແລ້ວນີ້ຄືຊິໃຊ້ແບບປີນໄປ ພີ່ນ້ອງເນາະ. ຕ້ອງໂຟວິນເທົ່ານັ້ນທີ່ຈະມາໄດ້ເນາະ ຊ່ວງໜ້າຝົນເນາະ. ຕົ້ນໄມ້ຫຍັງເດ້ນີ້ ເປັນໝາກເປັນຜົນນີ້ກິນໄດ້ຢູ່ບໍ່? ທາງບ່າວເຜິ້ງຊຸມື້ນີ້ເຫັນຫຍັງກໍເປັນແຕ່ແນວຢາກເຫັນ ເຫັນຫຍັງກໍມີແຕ່ແນວຢາກກິນ ພີ່ນ້ອງເນາະ. ກິນໄດ້ຫຼືບໍ່ເນາະ? ໝາກຫຍັງນີ້ ພີ່ນ້ອງເນາະ. ໂອ້ ລຳໄຍຕົວນີ້ເນາະ. ເອີຍ ໝາກລຳໄຍຄືວ່າເຫຼືອງ ພີ່ນ້ອງເນາະ. ບໍ່ແມ່ນໝາກລຳໄຍເດ້ນີ້ ໝາກແງວເນາະ. ໂອ້ ຕົ້ນນ້ອຍໆ ໝາກດົກອີ່ຫຼີ ພີ່ນ້ອງເນາະ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທາງໃນແລະກໍນອກເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເຄີຍຫຼ້າອີກຄືເກົ່າ ພີ່ນ້ອງເນາະ. ມື້ນີ້ເຂົ້າມາອັບເດດທາງບ້ານສາວຄຳເພິ່ນ ພີ່ນ້ອງເນາະ. ມື້ນີ້ເດີນທາງເຂົ້າມາກໍພິເສດແດ່ ພີ່ນ້ອງເນາະ. ພິເສດບໍ່ໄດ້ໃສ່ໄຂ່ດອກ ມີສອງບຸນເນາະ ມີທັງບຸນສາລະວັນ ແລະກໍທັງບ່າວບຸນບ້ານປ່າເພິ່ນມານຳ ພີ່ນ້ອງເນາະ. ພໍດີເປັນສີ່ຄົນ ພີ່ນ້ອງເນາະ ທັງລຸງຈັນເນາະ ແລະກໍທັງບ່າວບຸນສາລະວັນ ແລະກໍທັງບ່າວບຸນບ້ານປ່າ ແລະກໍທັງເຄີຍຫຼ້າ ພີ່ນ້ອງເນາະ ທາງບ່າວເຜິ້ງເອງນີ້ແຫຼະເນາະ. ພຸ້ນລະ ທາງນັ້ນກໍໄດ້ເນາະ ເຂົ້າມາອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ພີ່ນ້ອງເອີຍເນາະ. ທາງບ້ານສາວຄຳນີ້ ທາງເຮົາກໍຍັງບໍ່ໄດ້ມີສ່ວນຮ່ວມຫຍັງນຳເພິ່ນ ພີ່ນ້ອງເນາະ. ແຕ່ຫຼັກໆເລີຍກໍຊິເປັນທາງລຸງເຮີມເພິ່ນ ພີ່ນ້ອງເນາະ. ຕອນນີ້ລຸງເຮີມເພິ່ນກໍຍາກວຽກຢູ່ບ້ານເນາະ ທາງເຮົາກໍເຂົ້າມາອັບເດດໃຫ້ປ້າໃຫ້ລຸງເບິ່ງເນາະ. ແວະວຽນເຂົ້າມາເບິ່ງທາງຊ່າງເພິ່ນ ພີ່ນ້ອງເນາະ. ແຕ່ຊ່າງເພິ່ນກໍກັບແຫຼະເພິ່ນວ່າ ພີ່ນ້ອງເນາະ ເພາະວ່າ 4 ໂມງແລ້ວນີ້ກໍໄດ້. ນີ້ ຕົ້ນຫຍັງອັນນັ້ນບາດນີ້ ເຫັນມັນເປັນຕາກິນນີ້ແຫຼະ ດຳໆ ເບິ່ງກ່ອນ ພີ່ນ້ອງ. ກິນໄດ້ບໍ່? ອຶບ ເບິ່ງຄືຊິຄິວໆ ກິນບໍ່ໄດ້ ພີ່ນ້ອງເອີຍ ກິນບໍ່ໄດ້ ໂຕນີ້ກິນບໍ່ໄດ້ ກິນຊຸນໆ ເນາະ ເໝັນຂຽວ ບໍ່ໄຫວອັນນີ້ ພີ່ນ້ອງເນາະ. ເຫັນແຕ່ວ່າຊິກິນໄດ້ກໍມີແຕ່ຕົ້ນບັກຫວດນັ້ນ ພີ່ນ້ອງເນາະ. ເນາະ ເອົາ ໃຫ້ທາງອັນ ບ່າວບຸນບ້ານປ່າເພິ່ນພາປ້າລຸງເພິ່ນເບິ່ງຊົມເຮືອນກ່ອນເນາະ ທາງບ່າວເຜິ້ງຫາແນວກິນກ່ອນເນາະ. ລອງຊີມເບິ່ງຢູ່ ຈັກລູກຈັກໃດເນາະ ເພິ່ນຊິບໍ່ວ່າດອກເນາະ. ໃສ່ເພີ່ມເດ້ພີ່ນ້ອງ. ໝາກແງວ ຍັງບໍ່ສຸກ ປ່ຽວເລີຍ ປ່ຽວຄັກຂະໜາດເລີຍ. ດີໆ ວິຕາມິນຊີທັງນັ້ນພີ່ນ້ອງເນາະ. ພຸ້ນລະ ທາງບ່າວບຸນບ້ານປ່າເພິ່ນ ທາງປ່າຊົມຮອບນອກຊີ້ດອກພີ່ນ້ອງເນາະ. ນີ້ພີ່ນ້ອງເນາະ ເກົ້າຕົ້ນພີ່ນ້ອງເນາະ. ອັນຂະໜາດເທົ່າໃດເດ້ນີ້ເນາະ. ອັນນີ້ເປັນບັນໄດທາງຂຶ້ນເດີ ມັນທາງຂຶ້ນດ້ານຂ້າງຄືເກົ່າ. ໂອ້ ອັນຈັກແມັດຄູນຈັກແມັດອ້າຍນີ້ 6 ຄູນ 9 ບໍ່? 6 ຄູນ 5 ເນາະ. ເຈັດທາງບັນໄດ ຕໍ່ໄປເລີຍເນາະ. ຊ່າງບໍ່ເຈົ້າ? ບໍ່ ຊ່າງເພິ່ນເມືອແລ້ວ. ຜູ້ຊ່ອຍ. ອໍ ຜູ້ຊ່ອຍຊ່າງ. ໂດຍ ໂດຍເນາະ. ມື້ໃດວ່າງວຽກແລ້ວມາຊ່ອຍລາວ. ອ້າຍຢູ່ໃນບ້ານນີ້ບໍ່? ແມ່ນ ນີ້ກໍເຮືອນນາ ເຮືອນນີ້ກໍເຮືອນນ້າສາວ. ອໍ ອັນນີ້ເຮືອນເຈົ້າເນາະ. ແມ່ນ ຫຼັງນີ້ໂຕເນາະ. ແມ່ນ. ໂດຍ ໂດຍ ໃຊ້ຟືນໃຊ້ໄຟນີ້ດຶງມາຈາກເຮືອນເຈົ້າເນາະ? ບໍ່ ເຂົາເອົາຈາກ ມັນຍັງບໍ່ມີໄຟຟ້າ. ອໍ ເພິ່ນໃຊ້ອັນໄດ້ຈັກປັ່ນໄຟເນາະ. ໂດຍ ໂດຍ ໂດຍ. ໄຟຟ້າ. ໂດຍ ທາງໃນໝູ່ບ້ານນີ້ຍັງບໍ່ມີໄຟຟ້າບໍ່ ຫຼືວ່າມີແລ້ວ? ແມ່ນ ຍັງບໍ່ມີ ຍັງເຂົາບໍ່ໄດ້ເຂົ້າຈັກເທື່ອ. ທາງນັ້ນເພິ່ນໃຊ້ຫຍັງນະ ແຜງໂຊລາເຊວບໍ່? ແມ່ນ. ໂດຍ ໂດຍ ໂດຍເນາະ. ຂໍອະນຸຍາດຂຶ້ນເບິ່ງແດ່ເດີ ຊະເດີເນາະ. ເບິ່ງຊິຂຶ້ນ ໂອ້ ໄດ້ຢູ່ດອກເນາະ. ໄຕ່ຂຶ້ນຄືຊຸບເປີແມນແລ້ວເປັນຈັ່ງໃດນີ້? ອຶບ ໂອ້ ໄດ້ຢູ່ອ້າຍ. ອຶບ ໂອ້ຍ ບ່ອນງ່າຍໆຂຶ້ນກໍບໍ່ຂຶ້ນເນາະ ຂ້ອຍກໍໄດ້. ປາໂຕ ແປ້ນປູເພິ່ນນີ້ຄືວ່າສຸດຍອດເລີຍເນາະ. ອັນນີ້ເອົາໄມ້ມາແຊມໃສ່ໄດ້ຢູ່ພີ່ນ້ອງເນາະ. ຄັນວ່າ 12 ເສົານີ້ຊິໃຫຍ່ກວ່ານີ້ໄດ໋ນີ້ເນາະ. ໂດຍ ໂດຍ ໂອ້ ເສົາເອກເສົາໂທເພິ່ນເນາະ. ງາມອີ່ຫຼີເສົານີ້. ໂອ້ຍ ຄືເອົາສິ່ວໄວ້ສູງແທ້ນະ. ໂອ້ ຄືວ່າມັນໜັກ ມັນບໍ່ລົມພັດບໍ່ຕົກໃສ່ຫົວດອກເນາະ. ອໍ ຫ່າງຂຶ້ນນີ້ບໍ່? ກະເທີບນີ້ຂຶ້ນປະມານບໍ່ຮອດແມັດ 80 ເພິ່ນວ່າເນາະ. ປະມານແມັດ 70 ໄດ້ຢູ່ບໍ່ນີ້? ໜ້າຊິຫົກໄດ້ຢູ່ເນາະ 7 ນີ້ຊິບໍ່ຮອດດອກເນາະ. ແຕ່ນີ້ຮອດຢູ່ 2 ແມັດເນາະ. ຄືເຮືອນຈາກພື້ນເຮືອນຂຶ້ນໄປສູ່ຄານນີ້ໄດ້ຢູ່ 2 ແມັດພີ່ນ້ອງເນາະ. ໂອ້ ບ້ານຫຼັງນີ້ກໍຖືວ່າສູງພໍດີງາມພີ່ນ້ອງເນາະ. ເສົານີ້ຖືວ່າສຸດຍອດເລີຍເນາະ. ກັບໄມ້ຄ້າງນີ້ ໂອ້ ເສັ້ນງາມໆທັງນັ້ນພີ່ນ້ອງເນາະ. ໂອ້ ເປັນໜ້າບ້ານເພິ່ນພີ່ນ້ອງເນາະ. ຫຶ? ແລ້ວຈຶ່ງງາມເນາະ. ອັນນີ້ຍັງບໍ່ທັນແລ້ວເທື່ອເນາະ. ໂອ້ ໂດຍ ໂດຍ ໂດຍ. ໄມ້ຫຍັງເດ້ເພິ່ນເອົາເຮັດເສົານີ້ເນາະ? ມື້ນັ້ນຊ່າງເພິ່ນເວົ້າ ຊ່າງເພິ່ນບອກຢູ່ ຊື່ໄມ້ນີ້ເນາະ. ໂດຍ ໂດຍ. ໂອ້ ໂອ້ ຢູ່ບ້ານສະແກພຸ້ນເນາະ. ເສົາໜຶ່ງ 500,000 ຄັນວ່າຜູ້ອື່ນນີ້ເຂົາຈະໄດ້ວ່າ 800,000. ຄັນຄົນອື່ນເພິ່ນຢາກໄດ້ເສົາລະ 800,000 ແຕ່ວ່ານີ້ເປັນຍາດພີ່ນ້ອງກັນເອງ ເພິ່ນເອົາ 500,000. ແມ່ນ. ໂດຍ ໂດຍ. ສັ່ງນຳຍາດເຈົ້າຂອງເນາະນີ້ເນາະ. ແມ່ນ. ໂອ້ ເພິ່ນກົບເປັນຫຼ່ຽມຄັກອີ່ຫຼີເດ້. ເພິ່ນກົບໃຫ້ມາເລີຍ. ໂອ້ ເພິ່ນມາຈັ່ງຊີ້ໂລດບໍ່ນີ້? ອໍ ເປັນຄົມອີ່ຫຼີພີ່ນ້ອງ ສ່ຳຄືກັບໄອ້ເສົາປູນຫັ້ນແຫຼະເນາະ ເປັນຫຼ່ຽມເປັນຄົມເລີຍນີ້. ອັນນີ້ຄືເປືອກໄມ້ ກໍເລີຍບໍ່ມີຄົມນີ້ ຄືຊີ້ນີ້. ເພິ່ນກໍຈັບໄອ້ບ່າເສົາ ຈັບຫຍັງກໍໃຊ້ນັອດຢ່າງດີພີ່ນ້ອງເນາະ. ຈົບ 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 ບ້ານຫຼັງນີ້ອີກຫຼັງໜຶ່ງເດີພີ່ນ້ອງເນາະ. ໜ້າຝົນຕົກຟ້າລົງກໍບໍ່ໄດ້ຢ້ານນ້ຳເລີຍເນາະ ນ້ຳໄຫຼມາຈາກຫັ້ນກໍຊັດລົງນີ້ພີ່ນ້ອງນະ. ຈວດໄຫຼລົງນີ້ພໍດີເລີຍພີ່ນ້ອງເນາະ. ບໍ່ມີບ້ານຄົນຢູ່ຫັ້ນເນາະ ໄຫຼຜ່ານລົງໄປແບບສະດວກສະບາຍເລີຍເນາະ. ທາງນີ້ກະເພິ່ນປັບໜ້າດິນເນາະ ທາງລຸງເຮີມປັບໃຫ້ມື້ນັ້ນ. ໂອ້ ຄັກອີ່ຫຼີ ສາຍດຸດກະແມ່ນວ່າສຸດຍອດເລີຍ ສາຍດຸດກະໄດ້ເນາະ. ແລະ ອັນທາງບ້ານທາງຊ່ອງເພິ່ນກະຊິຍ້າຍໄປຢູ່ພຸ້ນພີ່ນ້ອງເນາະ. ວິວງາມໆ ງາມເດີພີ່ນ້ອງເນາະ. ອັນນີ້ເປັນປ່າຢູຄາເນາະ ໄມ້ນາຍທຶນເພິ່ນບໍ່ອ້າຍ? ສວນໄມ້ນາຍທຶນເພິ່ນບໍ່ ຫຼືວ່າໄມ້ຊາວບ້ານ? ໄມ້ນາຍທຶນ ແບບໄມ້ ອັນນັ້ນ ໄມ້ພໍ່ເຖົ້າເຮົາປູກນຳເຂົາ. ປູກນຳຈີນ. ເອົາເບ້ຍເພິ່ນມາປູກ. ແມ່ນ. ເວລາໃຫຍ່ກໍຂາຍໃຫ້ເພິ່ນ. ແມ່ນ. ແຕ່ວ່າໄດ້ເງິນຄູ່ປີ. ອໍ ໄດ້ເງິນຄູ່ປີເນາະ. ໂດຍ ອັນນີ້ຍັງບໍ່ເຄີຍຕັດຈັກເທື່ອບໍ່ນີ້? ຍັງ ປີໜ້ານີ້ຕັດ. ອໍ ຈັກປີແລ້ວອ້າຍປູກມານີ້? ປະມານ 5-6 ປີແລ້ວ. 5-6 ປີ. ປີໜ້າກໍ 7 ປີ. ໂອ້ ຕົ້ນນະພີ່ນ້ອງເນາະ ນັ້ນນະ ຂໍໂທດຂໍອະໄພເນາະ ສອງຕົ້ນຕິດກັນເລີຍນີ້ ຊື່ອວດລວດຢູ່. ໂອ້ ໄປເຮັດເສົາຖຽງຄືຊິຄັກອັນນີ້ເນາະ. ຕັດກໍໄດ້ແມ່ນບໍ່? ເອີ ຕັດກໍໄດ້ ແຕ່ວ່າຕັດກໍຂໍເຂົາກ່ອນ. ເພາະວ່າເງິນແຕ່ລະປີເຂົາໃຫ້ຕະຫຼອດ. ໂດຍ ໂດຍ. ຕາມເຂົາໃຫ້ເງິນວ່າຈັກພັນ ຈັກພັນນັ້ນນະ. ຈັກພັນຕົ້ນເພິ່ນໄລ່ໃຫ້ບໍ່? ເອີ ເພິ່ນໄລ່ໃຫ້ຕົ້ນລະເທົ່າໃດອ້າຍ? ເຂົາວ່າຕົ້ນ 3000 ແຕ່ວ່າບໍ່ເວົ້າ ແຕ່ວ່າຕົ້ນ 3000 ແຕ່ວ່າບໍ່ໄດ້ຮອດສ່ຳນັ້ນເດ້. ຕົ້ນລະ 3000 ກີບ. ແມ່ນ. ແຕ່ວ່າເຂົາໃຫ້ຫຼາຍກໍບໍ່ໄດ້ຮອດສ່ຳນັ້ນ. ໂດຍ ໂດຍ. ຕົ້ນມັນມາດຕະຖານນະ. ອໍ ແລ້ວແຕ່ຂະໜາດຕົ້ນນຳເນາະ. ແມ່ນ ເອີ. ໂດຍ ໂດຍ. ຕົ້ນມາດຕະຖານເຂົາໃຫ້ເຕັມ ຕົ້ນບໍ່ໄດ້ມາດຕະຖານເຂົາກໍໃຫ້ບໍ່ຫຼາຍ. ໂດຍ ໂດຍ ນີ້ຄືສອງສາມຕົ້ນຕິດກັນນີ້ ຄືຊິໄດ້ມາດຕະຖານຢູ່ນີ້ເນາະ. ແມ່ນ. ກິນເຕັມເລີຍແຫຼະສ່ຳນີ້ພີ່ນ້ອງເນາະ. ຢາກໄດ້ມາປູກເຮັດຄັນຮົ້ວຢູ່ມື້ໜ້າເດ້ນີ້ເນາະ. ຕົ້ນ ເວົ້າຕົ້ນໄມ້ຢູຄາ ຫຼືວ່າໄມ້ວິກນີ້ກະມີຫຼາຍສາຍພັນເດ້ພີ່ນ້ອງເນາະ. ເຮັດ ເຮັດ ໂດຍ ໂດຍ ໄດ້ຢູ່ເນາະ. ແປງທາງກ່ອນ ເມື່ອກີ້ຊັນໂພດ ຂຶ້ນຍາກໜ້ອຍໜຶ່ງພີ່ນ້ອງເນາະ. ໂອ້ຍ ຄັນວ່າສະໄໝຍັງນ້ອຍໆນີ້ນັ້ນ ສະໄລລົງເລີຍເດ້ນີ້ ດາກໂປກພຸ້ນແຫຼະນີ້. ບໍ່ໄດ້ຢ້ານເຈັບເດ້ສ່ຳນີ້ ໃຫຍ່ແລ້ວຢ້ານເຈັບໜ້ອຍເນາະ. ໂດຍ ໂດຍ. ເບິ່ງ ເຂົ້າໄປອັນເບິ່ງທາງອັນສາວຄຳກ່ອນພີ່ນ້ອງເນາະ. ຂໍອະນຸຍາດເຂົ້າໄປຫາສາວຄຳກ່ອນເດີອ້າຍເດີ. ໂດຍ ໂດຍ ຂອບໃຈຫຼາຍໆເຈົ້າ. ໄປພີ່ນ້ອງ ຕິດຕາມຮັບຊົມນຳກັນຢູ່ໃນພຸ້ນລະ. ແມ່ຕູ້ລາວໄປ ຫາ ຍັງໄປກິນຂອງເພິ່ນອີກບໍ່ນະ? ກິນເນາະ ຫຼືວ່າຂົມ? ຂົມໜ້ອຍໜຶ່ງ ພໍດີເນາະ. ໜໍ່ໄມ້ກໍອະລ່ອຍເໝືອນກັນນະເນຍ. ເອົາອີກມັດໜຶ່ງ. ກິນເຂົ້າກ່ອນຍັງອອກເມືອກໍໄດ້. ພໍດີຂົມອຳລຳພີ່ນ້ອງເນາະ. ເດ້ ລູກສາວເພິ່ນກໍຊື່ຫຍັງນ້ອງຫຼ້າ? ສະບາຍດີ ສະບາຍດີ. ອີຫຼ້າຊື່ຫຍັງອີຫຼ້າ? ຊື່ນາງນ້ອຍເນາະ. ຈັກປີແລ້ວ ຮອດບໍ່ 8-9 ປີ? 8 ປີ. ຂີ່ເປັນແລ້ວບໍ່ຈັກກະຍານນີ້? ຂີ່ ລອງຂີ່ໃຫ້ບ່າວເບິ່ງຢູ່ຫວາ. ມື້ນັ້ນທາງລຸງຈັນເພິ່ນກະຊື້ຈັກກະຍານ ຫຼືວ່າລົດຖີບເຂົ້າມາໃຫ້ເນາະ. ມື້ນັ້ນນ້ອງເພິ່ນຍັງຂີ່ບໍ່ເປັນ ຜ່ານໄປຈັກມື້ແລ້ວນີ້. ໂດຍ ແຕ່ໝ່ອງເພິ່ນນອນນະບໍ່ໄດ້ປຽກ ແຕ່ວ່ານ້ຳນັ້ນເດ້ມັນໄຫຼມາແຕ່ພຸ້ນ. ເຮັດ ເບິ່ງເດີອີຫຼ້າເດີ. ໂອ້ ລາວປັ່ນເປັນແນວໃດພີ່ນ້ອງເນາະ. ມາມື້ນັ້ນເພິ່ນຍັງປັ່ນບໍ່ເປັນຢູ່. ເອົ້າ ເອົ້າ ເອີ ກັບມາພີ້ລະ. ເອີ ເປັນໄວອີ່ຫຼີນີ້ເນາະ. ເກັ່ງ ເກັ່ງ ເກັ່ງເນາະ. ນ້ອງນາງນ້ອຍພີ່ນ້ອງເນາະ ຊື່ເພິ່ນ ອາຍຸ 8 ປີເນາະ. ຈັກມື້ແລ້ວຊື້ມາໃຫ້ ຈຳໄດ້ບໍ່? ແຕ່ຮອບກ່ອນພຸ້ນ ລືມແລ້ວເນາະ. ໂອ້ ຫາກປະມານ 10 ກວ່າມື້ແລ້ວເນາະ. ນ້ອງເພິ່ນຂີ່ເປັນແລ້ວພີ່ນ້ອງເນາະ. ເກັ່ງ ເກັ່ງອີ່ຫຼ້າ ເກັ່ງ. ກິນເຂົ້າກັບຫຍັງມື້ນີ້ລະ? ກິນເຂົ້າກັບໄຂ່ເນາະ. ເອົາ ໃຫ້ນ້ອງເພິ່ນໄປຫຼິ້ນນຳໝູ່ນຳຄູ່ເພິ່ນກໍແລ້ວກັນພີ່ນ້ອງເນາະ. ນີ້ແຫຼະ ເພິ່ນໃນລະຫວ່າງທີ່ສ້າງສາກະ ເພິ່ນກໍຊິມາພັກພາອາໄສຢູ່ນີ້ພີ່ນ້ອງເນາະ. ໂອ້ ເນາະ. ມີຫ້າງຂຶ້ນຢູ່ພີ່ນ້ອງເນາະ. ເນາະ ທາງນີ້ກໍເປັນອີກຊຸມໜຶ່ງພີ່ນ້ອງເນາະ. ຊຸມນີ້ກໍເສື່ອເຄືອໃໝ່ ໝອນໃບໃໝ່ຢູ່ພີ່ນ້ອງເນາະ. ນອນພໍດີວິດມືວິດຂາພີ່ນ້ອງເນາະ. ອັນນີ້ກໍເປັນທາງແມ່ນ້ອງນາງນ້ອຍ ຫຼືວ່າສາວຄຳ ສະບາຍດີເຈົ້າເນາະ. ເປັນແນວໃດເອື້ອຍ? ຊຸມື້ນີ້ມີໃຜເຂົ້າມາຫາແດ່ ມື້ນີ້ກັບມື້ວານນີ້? ມື້ນີ້ບ່າວລາວເຂົ້າມາ. ທາງບ່າວລາວເນາະ. ໂດຍ ຕອນແລງວານນີ້ລາວກໍເຂົ້າມາ. ໂດຍ ໂດຍເນາະ. ໂດຍ. ເສັງແລ້ວຮຽບຮ້ອຍ. ເພິ່ນເມືອແລ້ວບໍ່ມື້ນີ້ເນາະ? ໂດຍ ຄົນດຽວລະ. ຮູ້ຢູ່ບໍ່ວ່າໄດ້ທີ່ເທົ່າໃດ ອັນເຂົາເສັງ? ປາໂຕ ໂອ້ ບ້ານລາວກັບພີ່ນ້ອງເອີຍເນາະ ໃກ້ແລ້ວແຫຼະເນາະ ອີກປະມານສອງຮອບນີ້ກໍຄືຊິແບບມຸງຫຼັງຄາມຸງຝາເນາະ ໃກ້ແລ້ວແຫຼະພີ່ນ້ອງເນາະ ຂຶ້ນໂຄງເສົາກັບມຸງຫຼັງຄາໜ້ອຍໜຶ່ງນີ້ກໍຄືວ່າໃກ້ຊິຈົບແລ້ວພີ່ນ້ອງເນາະ ເປັນບ້ານໄມ້ເນາະ. ໂອ້ ໄມ້ລາວກໍໃຊ້ເປັນປະໂຫຍດອີ່ຫຼີນີ້ພີ່ນ້ອງເນາະ ຈັ່ງຊີ້ເຂົາເຈົ້າວ່າ ອັນ ໃຊ້ຂອງເປັນປະໂຫຍດ ເພິ່ນເອົາມາດັງຟືນດັງໄຟ. ໂດຍເນາະ ນີ້ ຄັກແນວນີ້ເນາະ ເອົາມາດັງຟືນດັງໄຟນີ້ ບໍ່ໃຫ້ເສຍຖິ້ມເລີຍ ໄມ້ສັ້ນໆນີ້ເນາະ. ປ່າໄມ້ຢູຄາເພິ່ນເນາະ ບໍ່ແມ່ນຂອງເພິ່ນດອກ ແຕ່ວ່າຂອງຊາວບ້ານນັ້ນແຫຼະເນາະ. ເພິ່ນພາເລາະ ພາພີ່ພານ້ອງເລາະເບິ່ງ ຊົມໝູ່ບ້ານເພິ່ນກ່ອນພີ່ນ້ອງເນາະ. ໂອ້ຍ ກຳລັງຊິໄປທາງອື່ນ ເອົາບ່ວງມາລໍ້ກັນອີກແລ້ວ ບໍ່ໄດ້ໄປດອກອັນນີ້. ເນາະ ອັນນີ້ເປັນໝູ່ບ້ານຫ້ວຍຍືງພີ່ນ້ອງເນາະ ເຂົ້າມາທາງໃນບໍ່ມີໄຟຟ້າພີ່ນ້ອງ ແຕ່ວ່າເພິ່ນໃຊ້ໄຟໂຊລາເຊວ ບ້ານຫຼັງນັ້ນເນາະ ບ້ານຫຼັງນັ້ນເພິ່ນໃຊ້ໄຟໂຊລາເຊວເນາະ ມີຈານສອງ ແຕ່ວ່າໃຊ້ຟືນໃຊ້ໄຟເບິ່ງໂທລະທັດທີວີນີ້ກໍມີແຕ່ແຜງໂຊລາເຊວທັງນັ້ນພີ່ນ້ອງເນາະ ບໍ່ມີໄຟຟ້າຈັກຫຼັງເລີຍພີ່ນ້ອງເນາະ. ເບິ່ງ ກິນອັນສົ້ມນ້ຳເຜິ້ງກ່ອນ. ອັນນີ້ບັກເດື່ອພີ່ນ້ອງເນາະ ຫຍ້ຳກ່ອນ ມັນຍັງໝາກໜຶ່ງຢູ່ນີ້. ເບິ່ງ ເຂົາຕຳກິນ ຕຳໃຫ້ບ່າວເຄີຍລາວກິນ. ພໍແລ້ວ ພໍແລ້ວ. ເຄັມ. ໂອ້ຍ ທາງບ່າວບຸນເພິ່ນລົງມືຕຳໃຫ້ພີ່ນ້ອງເນາະ. ເຈົ້ານີ້ລຸງຈັນເຮັດຄົກແຕກແລ້ວເຈົ້າເນາະ. ບໍ່ວ່າຈະຊິເຮັດປະຫວັດສາດຊ້ຳລອຍ. ບໍ່ໄດ້ ຕົວນີ້ຫາຊື້ຍາກ. ຊິຫຍັງ ຊິຕຳແຈ່ວຫຼືຕຳບັກມ່ວງຕູ້ນີ້? ອໍ ໂຕ ບໍ່ແມ່ນເກືອບໍ່ນະ? ໂດຍ ໂດຍ. ໃສ່ໜ້ອຍໜຶ່ງບໍ່? ຂ້ອຍລາບເລີຍເດີຂ້ອຍ. ເຮັດບາດນີ້. ເອົາ ເອົາທີ່ແບບວ່າ ເອົາທີ່ຕາມຄວາມຖະໜັດເນາະພີ່ນ້ອງເນາະ. ໄປຢືນຕຳ ນັ່ງຕຳ ຕີລັງກາຕຳ ກໍກິນໄດ້ຄືເກົ່າພີ່ນ້ອງເນາະ. ເຮັດ ປັບ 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 ອຸ້ຍ ຢ້ານເດີຂ້ອຍ ອັນໝູນຕິວ ຕິວ ເອົາຕຸ້ຍໃສ່ຫົວໄຫຼ່ນຳ ປ້າ ໄຫຼ່ຫຼຸດ. ພາກັນໄປອັນຄລີນິກອີກບາດນີ້. ທາງນ້ອງເພິ່ນໄປເອົາບັກມ່ວງມາພີ່ນ້ອງເນາະ ມື້ກີ້ນີ້ ກຳລັງ ທາງມາເບິ່ງ ກຳລັງຊິພາປ້າລຸງພີ່ນ້ອງເບິ່ງ ຍ່າງເບິ່ງຊາວບ້ານ ເພາະວ່ານ້ອງເພິ່ນຖືບັກມ່ວງມາໂລດ ໂອ້ຍ ຍັງໄມ່ຢຸດອີກ. ລອງເກືອກໍໄດ້. ໂດຍ ໂອ້ ຂ້ອຍຈຸກໄປຄຳໜຶ່ງກີ້ນີ້ ເຄັມຄັກຂະໜາດເລີຍ ຂ້ອຍຈັບເກືອຫຼາຍໂພດ. ເດີຕຸ ເອົາເອົາເອົາເລີຍ. ກໍຈຳໄດ້ ປາບຸນບຸນມາກິນ. ໃສ່ປາແດກ. ເດ້ ເຂົ້າຄົວ ຄັນວ່າຊິເຮັດແຈ່ວຫວານ ມີເຂົ້າຄົວນຳ. ເອົາເລີຍ. ໂອ້ຍ ຕົກໃຈເບິດພີ່ນ້ອງເອີຍ ດຽວຖ້ວຍຫຼຸດມືມື້ກີ້ນີ້ ຈົນມາດຄໍ. ປາໂທ້ ເບິດນາເຂົ້າຂົ້ວລາວນີ້. ຍັງຕູ້ນະ ນ້ຳຕານນີ້ບໍ່? ເພິ່ນເຮັດແຈ່ວຫວານພີ່ນ້ອງເນາະ. ປາແດກລົງອີກຕຸ ເອົາປາແດກລົງອີກ ບໍ່ເປັນນ້ຳເດ້. ອັນທາງອັນໃຜນະ ນ້ອງອ້ອຍ ນ້ອງອ້ອຍບໍ່? ໂອ້ ເອື້ອຍສາວອ້ອຍບໍ່ນະ? ໂອ້ ຄັບ ເມຍບໍ່ໄຫວແລ້ວພີ່ນ້ອງ. ອັນເມຍພໍ່ຕູ້ປືນແກັບ ເອື້ອຍເມຍພໍ່ຕູ້ປືນແກັບພີ່ນ້ອງເນາະ. ນີ້ ໄດ້ຢູ່ບໍ່? ໄດ້ຢູ່. ນ້ອງເພິ່ນຊື່ຫຍັງກໍຂ້ອຍລືມແລ້ວເນາະ. ຊື່ນາງ ນ້ອງນາງ. ອັນຜູ້ນັ້ນນາງນ້ອຍເນາະ. ນາງອາລາ ແມ່ນບໍ່ນາງ? ເຈົ້າຊື່ນາງອາລາບໍ່? ເນາະ ອາຍຸຈັກປີແລ້ວກໍເຈົ້າ 16 ບໍ່? ເອີຍ ມີດຖືກຫົວ ມີດຖືກຫົວໜ້ອຍ. ໄປໃສນ້ອງນາງອາລາ? ນ້ອງນາງອາລາ ເອີຍເນາະ. ເພິ່ນໄປເອົາໝາກມ່ວງມາໃສ່ກິນນີ້ ຄືວ່າເຫັນຍ່າງຕຸ້ຍໆໆລົງໄປ. ເພິ່ນບໍ່ວ່າບໍ່ເນາະ? ວ່າຢູ່ນະ ລາວບໍ່ຢູ່. ວ່າລາວຢູ່. ໃສ່ກະໂຕກໃຫ້ອັນ. ເອົາ ຫຼົບຮົ່ມຈັກບາດເບິ່ງຢູ່ ບ່າວບຸນນະ. ກິນຢູ່ໃສ? ກິນຢູ່ນີ້ ນີ້ແຫຼະ ແລະນີ້ ແດດສ່ອງ. ຊິຍໍຕຽງຕູດມາອີກແລ້ວນີ້. ພໍແລ້ວເນາະ. ຂອງຄ່ຳນອນໜາວ ບໍ່ແມ່ນນະ ໜາວແລ້ວບັດນີ້ເນາະ. ອັນຜູ້ໜຶ່ງອັນຊື່ຫຍັງກໍ ອັນຊື່ເພັດບໍ່? ຜູ້ໜຶ່ງທີ່ນັ່ງຄູ່ກັບເຈົ້າຕອນໜ້າ ຊື່ວົງ. ອໍ ສາວວົງ ເພິ່ນໄປໃສແລ້ວເນາະ? ໄປເຮັດວຽກແລ້ວ. ເນາະ ເພິ່ນໄປເຮັດວຽກຢູ່ໃນເມືອງເຊໂປນນີ້ບໍ່? ໃນຮ້ານວຽກ. ໂດຍ ໂດຍ. ຕະນັງ ບໍ່ມີເນາະ ຕະນັງນີ້. ແປວ່າຕະດັງປາດນະ ແປວ່າປາດບໍ່ເປັນ. ອໍ ຕະດັງປາດ ຕະດັງນີ້ບໍ່ເນາະ? ຕະດັງບໍ່ມີບໍ່? ຕະດັງປາດ. ເດີ ເດີ ບ່າວບຸນເດີ ລຸງຈັນ. ເຮົາກໍກິນສົ້ມໄດ້ເດ້ພີ່ນ້ອງ ແຕ່ວ່າກິນໄດ້ບໍ່ຫຼາຍ. ກິນແຕ່ເມຍກໍເມືອກິນຢາ. ຂ້ອຍກໍອົດບໍ່ໄຫວພີ່ນ້ອງເອີຍເນາະ ຄືນກ້ອງໃຫ້ລາວກ່ອນ ລາວກິນອ່າງກັນຢູ່ນີ້. ເອົ້າ ແລະ ເຜັດບໍ່ຕຸ? ໂອ້ ແລ້ວບັດນີ້ເນາະ ໄປນັ້ນເບິດແລ້ວເນາະ ໄປເຮັດວຽກປາແລ້ວເນາະ. ພວກເອີຍ ໝາກມ່ວງເອີຍ. ເອີ ໄປແລ້ວ ໄປແລ້ວ ພານ້ອງອັງໄປແລ້ວນະ ກິນ. ເບິ່ງວ່າເສື້ອຂາວກິນ ກິນເກັ່ງ. ໄປແລ້ວ ບໍ່ແກ້ວກິນລະ ວ່າກິນກ່ອນ. ຂ້ອຍຄືແກະບໍ່ອອກວະ. ນ້ຳປາຫາ. ເຮົາກໍປາດບໍ່ເປັນ. ເຮົາກໍເປົ່າເປັນແລ້ວກໍໄດ້ຕະນັງເລີຍ. ເອົາໃຈນ້ອງຫຼາຍເດີ ນ້ອງຫຼ້າ ໃຈຫຼາຍເດີ. ເອົາມາ ກິນກັນນ້ອງຫຼ້າ. ມານ້ອງມາ. ຈະມຽງ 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 ເບິ່ງ. ກິນເຕັມ. ໂອ້ ເບິ່ງໜ້າຄົນຕຳກ່ອນ. ຄົນຈີຫຼາຍກໍຕຳແຈ່ວແຊບ ຄັນວ່າລຸງຈັນເວົ້າກໍໄດ້ເນາະ. ຍັງວ່າຊິຫຼາຍຢູ່ເນາະ. ບໍ່ກິນລະ ໃສ່ເນາະ ກິນຊະ ສາວພີ່ນ້ອງເນາະ. ດຽວ ມາ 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 ກິນນີ້ ນີ້ ຕຳແຈ່ວ. ເອີ ມາ ມາ. ສູດນີ້ມັນສົ້ມໂພດ. ສະບາຍດີເນາະ. ໄປຈອດຢູ່ໃສກິນຢູ່ຫັ້ນເຄີຍລານີ້. ສະບາຍດີ ສະບາຍດີສາວຄຳ. ໂດຍ ໂດຍ. ສະ ບາຍດີນ້ອງ ນ້ອງນາງ. ນ້ອງຊິເອີ້ນນາງ ນາງນ້ອຍກໍບໍ່ແມ່ນ ພີ່ນ້ອງເອີຍເນາະ. ອີ ນາງນ້ອຍເນາະ ແມ່ນບໍ່? ໂອ້ຍ ສົງໄສເນາະ ອັນຄົນມັກຊື່ນາງຫຼາຍເດ້ ພີ່ນ້ອງເອີຍເນາະ. ຊື່ຫຼານນ້ອຍເພິ່ນນີ້ກໍນາງນ້ອຍ ຊື່ນ້ອງເພິ່ນກໍນາງ ນາງໃຫຍ່ເນາະ. ຕິດທາງ ອຸ້ຍ ໝາກອີ່ຫຍັງນີ້? ໝາກເດື່ອ. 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 ເດື່ອ ເດື່ອໃຈ. ຊ່ວຍເຂົ້າທາງສາວເພິ່ນເນາະ. ຊ່ວຍເຂົ້າແຕ່ຫົວແລງແລ້ວພີ່ນ້ອງເນາະ. ເຫັນທີມງານມາເພິ່ນກໍໜຶ້ງເຂົ້າໃຫ້. ເອົ້າ ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ຂອບໃຈທາງນ້ອງນາງເພິ່ນທີ່ເຮັດເອົາມ່ວງມາໃຫ້ກິນເນາະ. ຂອບໃຈຫຼາຍໆເຈົ້າເນາະ. ທາງນີ້ກໍຍຳບາດນີ້. ຕອນແລງຄືຮ້ອນແທ້ນີ້ພີ່ນ້ອງເນາະ. ຊິປ່ຽວພຸ້ນບໍ່? ຕົກອີກແລ້ວບໍ່ມື້ນີ້ພີ່ນ້ອງເອີຍ ເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ຂໍອະນຸຍາດໄປກິນແຈ່ວກ່ອນເນາະ ກິນອ່າງປາລຸງຢູ່. ສຳລັບຄລິບນີ້ລາແລ້ວພີ່ນ້ອງເນາະ. ພໍ້ກັນຄລິບໜ້າ. ເປັນວ່າສະບາຍດີເນາະ.